ສະຫະພັນແມ່ຍິງຮາກຖານ ກອງບັນຊາການ ປກສ ແຂວງໄຊສົມບູນ ຈັດພິທີປາຖະກະຖາວັນສ້າງຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ຄົບຮອບ 60 ປີ ແລະ ສະຫຼຸບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງຮາກຖານ ປກສ ແຂວງ ປະຈຳປີ 2025 ແລະ ທິດທາງແຜນການປີ 2026 ໃນຕອນເຊົ້າຂອງວັນທີ 6 ມັງກອນ 2026 ທີ່ຜ່ານມາ. ພາຍໃຕ້ການເປັນປະທານຂອງສະຫາຍພັນເອກ ວິໄລແກ້ວ ວິໄລຫົງ ຄະນະປະຈຳພັກ, ຮອງເລຂາຄະນະພັກ ກອງບັນຊາການ ປກສ ແຂວງໄຊສົມບູນ, ເປັນກຽດເຂົ້າຮ່ວມຂອງສະຫາຍ ນາງ ບຸນທະວີ ສິງວິໄລ ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງໄຊສົມບູນ, ມີຄະນະສະຫະພັນແມ່ຍິງຮາກຖານ, ຄະນະໜ່ວຍແມ່ຍິງ, ແຂກຖືກເຊີນ ແລະ ສະມາຊິກແມ່ຍິງພາຍໃນກອງບັນຊາການ ປກສ ແຂວງເຂົ້າຮ່ວມ. ໃນພິທີ, ສະຫາຍພັນເອກ ວິໄລແກ້ວ ວິໄລຫົງ ຄະນະປະຈຳພັກ, ຮອງເລຂາຄະນະພັກ ກອງບັນຊາການ ປກສ ແຂວງ ໄດ້ໃຫ້ກຽດເລົ່າຄືນມູນເຊື້ອວັນສ້າງຕັ້ງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ, ເຊິ່ງໄດ້ຍົກໃຫ້ເຫັນການກຳເນີດສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບປະຊາຊົນ, ການເຕີບໃຫຍ່ຂະຫຍາຍຕົວ ແລະ ຜົນງານການເຄື່ອນໄຫວຂອງສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບໃນໄລຍະຕໍ່ສູ້ກູ້ຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ສະຫະພັນແມ່ຍິງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນຢູ່ທີ່ບ້ານນາໄກ່ ເມືອງວຽງໄຊ ແຂວງຫົວພັນ, ເຊິ່ງໃນເບື້ອງຕົ້ນເອີ້ນວ່າຈຸແມ່ຍິງສັນຕິລາດສູນກາງ. ນັບແຕ່ມື້ໄດ້ຮັບການສ້າງຕັ້ງຂຶ້ນ, ແມ່ຍິງກຳລັງປ້ອງກັນຄວາມສະຫງົບ ໄດ້ເປັນກຳລັງແຮງອັນໃຫຍ່ຫຼວງໃນການເຂົ້າຮ່ວມຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນທັງແບບເກົ່າ ແລະ ແບບໃໝ່ ດ້ວຍຄວາມອົດທົນ ແລະ ອົງອາດກ້າຫານ, ເດັດດ່ຽວ, ຕໍ່ສູ້ບໍ່ຍອມຈຳນົນ, ແມ່ຍິງຈຳນວນຫຼວງຫຼາຍ ໄດ້ເຂົ້າຮ່ວມຂະບວນການຕໍ່ສູ້ປິດລັບຂອງກຳລັງປະຕິວັດ, ເປັນຕົ້ນ ໄດ້ຜະລິດຂວາກຫາວ, ຫຼາວແຫຼມ, ຊຸກເຊື່ອງລຳລຽງອາວຸດ ແລະ ສະບຽງອາຫານ, ນຳເອົາຂ່າວຄວາມລັບໄປໃຫ້ແກ່ລູກຜົວທີ່ໄດ້ໄປຮ່ວມຕໍ່ສູ້ ແລະ ໃຫ້ພະນັກງານອິດສະຫຼະແມ່ຍິງຈຳນວນຫຼວງຫຼາຍ ໄດ້ເຂົ້າຮ່ວມຂະບວນການລຸກຮືຂຶ້ນຍຶດອຳນາດ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ໂອກາດດຽວກັນ, ສະຫາຍພັນໂທ ນາງວັນ ຫຼໍ່ຈົງເຕັງ ປະທານສະຫະພັນແມ່ຍິງຮາກຖານ ກອງບັນຊາການ ປກສ ແຂວງ ຂຶ້ນລາຍງານການເຄື່ອນໄຫວວຽກງານຕະຫຼອດໄລຍະ 1 ປີຜ່ານມາ, ສະຫະພັນແມ່ຍິງຮາກຖານ ກອງບັນຊາການ ປກສ ແຂວງ ໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ຄະນະໜ່ວຍ ແລະ ສະມາຊິກແມ່ຍິງຢ່າງເປັນປົກກະຕິ, ເຂົ້າຮ່ວມຮັບຟັງການປາຖະກະຖາ, ເຜີຍແຜ່ເອກະສານສຳຄັນຂອງພັກຂອງຊາດ, ປະຕິບັດລະບອບສ່ອງແສງລາຍງານ, ສຳຫຼວດກວດກາ, ຕຳໜິສົ່ງຂ່າວ, ກໍ່ສ້າງເຊິ່ງກັນແລະກັນຢ່າງເປັນປົກກະຕິ, ຊຸກຍູ້ ແລະ ສ້າງເງື່ອນໄຂໃຫ້ເອື້ອຍນ້ອງແມ່ຍິງໄປຍົກລະດັບທາງດ້ານວິຊາສະເພາະ, ດ້ານທິດສະດີ, ຝຶກອົບຮົມໄລຍະສັ້ນ, ໄລຍະຍາວ ແລະ ວຽກງານສະຫະພັນແມ່ຍິງ ທັງໝົດຈຳນວນ 40 ສະຫາຍ, ພ້ອມທັງເອົາໃຈໃສ່ຈັດຕັ້ງປະຕິບັດວຽກງານວິຊາສະເພາະ ຕາມການຈັດຕັ້ງຂັ້ນເທິງມອບໝາຍຢ່າງມີຜົນສຳເລັດ, ນຳພາເຂົ້າຮ່ວມວຽກງານສ້າງຂະບວນການອອກແຮງງານລວມ ໃນວັນສຳຄັນຂອງພັກຂອງຊາດ, ຮ່ວມກັບບັນດາພະແນກການ, ກົມກອງອ້ອມຂ້າງແຂວງ ແລະ ພາຍໃນກອງບັນຊາການຂອງຕົນຈຳນວນ 78 ຄັ້ງ, ມີ 980 ສະຫາຍ ເຂົ້າຮ່ວມຮັບໃຊ້ກອງປະຊຸມທີ່ພະແນກການ, ກົມກອງອ້ອມຂ້າງແຂວງ ແລະ ພາຍໃນກອງບັນຊາການ ປກສ ແຂວງຈັດຂຶ້ນ 45 ຄັ້ງ, ມີ 240 ສະຫາຍ, ສົມທົບກັບບັນດາພະແນກການ, ອົງການຈັດຕັ້ງຊາວໜຸ່ມແມ່ຍິງແຂວງ ເຄື່ອນໄຫວອວຍພອນ ແລະ ມອບເຄື່ອງບໍລິໂພກໃຫ້ອ້າຍນ້ອງທະຫານທີ່ປະຈຳຢູ່ແນວໜ້າ, ເຂົ້າຮ່ວມກ້ອນກຳລັງອວຍພອນກອງປະຊຸມໃຫຍ່ສະຫະພັນກຳມະບານຊາວໜຸ່ມແມ່ຍິງແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 2 ຂອງອົງຄະນະພັກແຂວງ ທັງໝົດສີ່ຄັ້ງ, ມີ 21 ສະຫາຍ, ເຂົ້າຮ່ວມຂະບວນການແຂ່ງຂັນກິລາ ທີ່ທາງພະແນກການຕ່າງໆຂອງແຂວງຈັດຂຶ້ນ, ເຊິ່ງຍາດໄດ້ລາງວັນຊະນະເລີດຫຼາຍລາງວັນ, ທັງເອົາໃຈໃສ່ຈັດຕັ້ງປະຕິບັດຂໍ້ແຂ່ງຂັນ 3 ດີ ຮັກສາມູນເຊື້ອໄດ້ຢ່າງມີຜົນສຳເລັດ. ຈາກນັ້ນ, ສະຫາຍນາງ ບຸນທະວີ ສິງວິໄລ ໄດ້ຂຶ້ນບັນລະຍາຍກ່ຽວກັບທັກສະພິທີການທູດ ແລະ ທັກສະການເປັນພິທີກອນ, ພ້ອມທັງໂອ້ລົມຕໍ່ພິທີດັ່ງກ່າວ. ກ່ອນອື່ນ, ສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄວາມເອົາໃຈໃສ່ໃນການຈັດຕັ້ງປະຕິບັດເຄື່ອນໄຫວວຽກງານໃນໄລຍະຜ່ານມາ, ຈົນສາມາດຍາດມາໄດ້ຜົນງານໃນຫຼາຍດ້ານ, ພ້ອມທັງເນັ້ນໜັກໃຫ້ຄະນະສະຫະພັນແມ່ຍິງຮາກຖານ ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກແມ່ຍິງຢ່າງເປັນປົກກະຕິຕໍ່ເນື່ອງ, ຮັກສາຮີດຄອງປະເພນີ ແລະ ມູນເຊື້ອອັນດີງາມຂອງແມ່ຍິງລາວໄວ້ໃຫ້ໝັ້ນຄົງ, ສຸມໃສ່ເຊື່ອມຊຶມ ແລະ ກຳແໜ້ນລະບຽບຂອງພັກ, ກົດໝາຍຂອງລັດ ແລະ ຂອງກຳລັງປ້ອງກັນຄວາມສະຫງົບວາງອອກຢ່າງເຂັ້ມງວດ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ສຸມໃສ່ປະຕິບັດວິຊາສະເພາະຕາມການຈັດຕັ້ງມອບໝາຍໃຫ້ມີຜົນສຳເລັດ.